ໂອ້ ສະບາຍດີ FC ທັງລາວ ແລະ ຕ່າງປະເທດ ຕ້ອງບໍ່ຢ້ານເດີ ມື້ນີ້ກໍເປັນມື້ໜຶ່ງທີ່ກາງເວັນມີອອກມາເສີຍ ແຕ່ວ່າເຫັນໂຕດຽວ ບໍ່ເຫັນຝູງ ບໍ່ເຫັນຫຍັງ ຜູ້ດຽວມາໂຕດຽວໂຄໂລ ບໍ່ຢ້ານ ມາແລ້ວມາ ມັນໄດ້ລູກໃໝ່ ແມ່ນໂຕນີ້ບໍ່? ກິນໃບໄມ້ ໃບໄມ້ຕົ້ນໄມ້ນີ້ແມ່ນຕົ້ນໄມ້ແຫ້ງເດ້ ທີ່ຕັດອອກໄປແລ້ວ ພວກເຂົາເຈົ້າ ງາມເດ້ ຕັດຫຍ້າຕັດຫຍັງຫັ້ນນະ ເຫັນໂຕດຽວໃຫ້ມັນກ້າມາ ໂອ້ ກໍຍອມເພິ່ນຄືກັນ ດຽວນີ້ບໍ່ເຫັນແລ້ວ ດົນແລ້ວບໍ່ເຫັນກວາງ ມັນມາຕາມບາງ ມາກາງຄືນ ຕອນແລງ ຫຼື ຕອນເຊົ້ານີ້ແຫຼະ ເພາະວ່າຫຍ້າລະມັນສູງ ມັນຢູ່ໄກເຕີບໃດ ຫຍ້າສູງແລ້ວ ບໍ່ເຫັນເພິ່ນເດ້ ໄກເຕີບໃດ ກວາງກໍທຳມະດາເນາະ ໂອ້ຍ ມັນສຽງມັນຍັງບໍ່ໄດ້ຍິນ ໂອ້ ໄປແລ້ວພຸ້ນ ໄປແລ້ວ ໄປແລ້ວ ມັນເຫັນແລ້ວ ໄປ ບໍ່ເຫັນລູກນະ ທຳມະດານີ້ມີລູກນ້ອຍ ຫາຄ່ອຍໄດ້ເດ້ ບໍ່ເກີນທິດນະ ລູກລາວນະ ລາວຈຶ່ງແຍກໂຕໄປຜູ້ດຽວ ໄປກັບລູກນະ ຄັນຊິວ່ານະ ແລ້ວຫາກິນ ເຫັນລາວຊິຈ່ອຍໆ ທຳມະດາແລ້ວນັ້ນໄດ້ເຫັນ ບໍ່ຮູ້ວ່າມັນກວາງມັນກິນຫຍ້າອີ່ຫຍັງໄດ້ໃບໄມ້ ເຫັນວ່າມັນກິນ ມັນກໍບໍ່ສົນໄປ ເຮົາກໍຄ່ອຍມັນໄປລະ ວ່າຊິຖ່າຍເອົາຄັກໆ ບໍ່ໄດ້ຍິນເດ້ ຂະໜາດນັ້ນເຮົາຕິ່ງໜ້ອຍດຽວໜຶ່ງ ມັນໄດ້ຍິນເສີຍ ມັນໄປ ໄປພີ້ ທາງຍ່າງເພິ່ນ ແຕ່ວ່າດຽວນີ້ຕົ້ນໄມ້ມັນຂຶ້ນມາໝົດແລ້ວ ບໍ່ຄືໃນສະໄໝໃບໄມ້ຫຼົ່ນເນາະ ຊ່ວງນີ້ບໍ່ເຫັນ ບໍ່ຢາກເຫັນມັນ ສັດຄືກັນ ມີຫຼາຍຢູ່ມັນມາ ແຕ່ວ່າມັນຕົ້ນໄມ້ຫຼາຍແລ້ວ ໃບໄມ້ມັນປົກຄຸມ ບໍ່ເຫັນ ສ່ວນຕົວກໍໄປເຮັດໃຫ້ມັນເປັນປ່ອງ ເຫັນຢູ່ທາງຍ່າງມັນມາ ແຕ່ວ່າຕົ້ນໄມ້ຫຸ້ມແລ້ວມັນຫຼາຍເກີນໄປແລ້ວ ອັນນີ້ມັນກໍເປັນສວນສາທາເດ້ ບໍ່ແມ່ນຂອງເຮົາ ຂອງເຮົາຍັງສາມາດເຮັດໄດ້ ເອົາ ບໍ່ມີຄລິບຫຍັງຊິລົງຊິເຮັດ ບວກກັບກໍເຈັບອັນນັ້ນ ປວດຕີນນະ ເຈັບຕີນນະ ໄປໃສກໍຍາກ ມີແຕ່ໄປໃກ້ໆ ຕະຫຼາດຕະລີໃກ້ໆນີ້ ໄປໄກໆບໍ່ໄດ້ ຄາດວ່າມັນແຫ້ງ ເດ້ນີ້ ມັນກິນ ມາກິນເສີຍ ພະຍາຍາມເດີນໄປຕ່າງລັດຕື່ມອີກເດ້ ທີນີ້ ເປີວັນເສົານີ້ ຄັນພໍບໍ່ແຮງກໍຊິອອກໄປພຸ້ນແຫຼະ ທາງເພັນຊິເວເນຍພຸ້ນແຫຼະ ທິດໜ້າໄປນິວຢອກ ຂໍຈົບຄລິບສັ້ນໄວ້ພຽງເທົ່ານີ້ ມີເທົ່ານີ້ລະມາຝາກໃຫ້ FC ເຮົາ.